ທຸກຄົນ ຕອນນີ້ລິວນາກະໄດ້ຍິງໂຕໃນແກ້ມແດງໂຕໜຶ່ງເນາະ. ພໍດີເຮົາຍ່າງຂຶ້ນຫ້ວຍມາເນາະ ເຫັນມັນຢູ່ຫົນທາງເນາະ. ດຽວລິວນາຈະພາທຸກຄົນມາເບິ່ງເນາະ ໂຕໃນແກ້ມແດງເນາະ. ດຽວເຮົາຈະຂຶ້ນມາເບິ່ງ. ຍິງກະເໝືອນຖືກຢູ່ເນາະ. ດຽວຈະພາທຸກຄົນຂຶ້ນມາເບິ່ງວ່າຈະເຫັນໂຕຫຼືບໍ່. ເຮົາເຫັນສອງໂຕເນາະ. ຍິງໂຕໜຶ່ງລະ ໂຕໜຶ່ງກະໂດດຂຶ້ນໄປທາງເທິງ. ດຽວເຊາະເບິ່ງ. ໂອ້ ຄືວ່າປ່າຕຶບເລີຍ. ເຮົາກະຍິງຢູ່ໄກເຕີບເນາະ ຈັກຈະຖືກດີຫຼືບໍ່. ເຮົາຍິງຕົກມັນກະບໍ່ໄດ້ຍິນສຽງແລ່ນໄປໃສເນາະ. ໂອ້ ຖືກເອົາຊັ້ນ ເຫັນແຕ່ຫາງມັນຢູ່. ຍັງບໍ່ຕາຍດີເນາະ. ຕົວໃຫຍ່ ໃນແກ້ມແດງ. ພຸ້ນແຫຼະເນາະ ຫຼືໜ້ອຍຍິງຢູ່ທາງລຸ່ມພຸ້ນຂຶ້ນມາເນາະ. ໂຕໃນແກ້ມແດງມັນຈັບສອງຫົກ ສອງຫົກສອງຫິ. ທ່ານຜູ້ຊົມ ຫຼັງຈາກລິວນ້ອຍບໍ່ໄດ້ເຂົ້າປ່າມາດົນໆນະທ່ານຜູ້ຊົມ ເຂົ້າມາມື້ນີ້ກະໝານເນາະທ່ານຜູ້ຊົມ ໝານໂຕໃຫຍ່ເນາະ. ພໍດີຂຶ້ນຫ້ວຍມາເນາະ ຂຶ້ນຫ້ວຍມາແລ້ວເຫັນໂຕໃນແກ້ມແດງສອງໂຕເນາະ ກະເລີຍຍິງໄດ້ໂຕໜຶ່ງເນາະ. ໃນແກ້ມແດງໂຕຜູ້ເນາະ. ເອົາ ເຂົ້າປ່າມານີ້ເຮົາກະວ່າຈະພາທ່ານຜູ້ຊົມຢ້ຽມຢາມໃຈເບິ່ງໂຕມະນາງກອງເນາະ. ຊ່ວງນີ້ເຮົາກະບໍ່ຄ່ອຍໄດ້ເຂົ້າປ່າດົນເຕີບນະທ່ານຜູ້ຊົມ ປະມານ 4-5 ເດືອນເນາະ. ຕອນນີ້ກະເລື່ອຍມາຮອດລະດູຍາມຍິງກະຮອກກິນໝາກໄມ້ນາງກອງແລ້ວເນາະ. ມື້ນີ້ເລີ່ມເຂົ້າປ່າມາກະໝານແລ້ວເນາະ ໝານໂຕໃນແກ້ມແດງເນາະ. ດຽວລິວນ້ອຍຈະພາທຸກຄົນເມືອຢ້ຽມເບິ່ງຕົ້ນມະນາງກອງເບິ່ງເນາະ ວ່າຕົ້ນມະນາງກອງຈະສຸກຫຼືບໍ່ນະ. ກະແມ່ນຊ່ວງນີ້ນະທ່ານຜູ້ຊົມ ບາງຕົ້ນກະໜ້າຈະສຸກແລ້ວເນາະ ບາງຕົ້ນກະຍັງບໍ່ທັນສຸກເດີ. ທຸກຄົນ ທາງເທິງນັ້ນກະມີໂຕໜຶ່ງເນາະ ໂຕມະນາງກອງ ແຕ່ວ່າເຮົາບໍ່ຄ່ອຍໝັ້ນໃຈເນາະວ່າມັນຈະສຸກຫຼືບໍ່ເນາະ. ໂຕນັ້ນຄັນສຸກ ໂຕກະຮອກມັກກິນຫຼາຍເນາະທ່ານຜູ້ຊົມ ໂຕກະຮອກທ້ອງແດງ ຫຼືວ່າໂຕກະຮອກໝຸນເນາະ. ເພາະວ່າໂຕນີ້ມັນສຸກ ຄ່ອນຂ້າງສຸກຫຼ້າໜ້ອຍໜຶ່ງເນາະ ເຮົາບໍ່ຄ່ອຍໝັ້ນໃຈເນາະວ່າຈະຂຶ້ນມາເບິ່ງເນາະ. າະວ່າກ່ອນຈະຂຶ້ນເມືອຮອດກະສູງເຕີບນະທ່ານຜູ້ຊົມ. ຂຶ້ນເມືອບໍ່ສຸດກະເສຍເວລາເນາະ. ຂຶ້ນມາເບິ່ງຕົ້ນທີ່ເຮົາຄ່ອນຂ້າງໝັ້ນໃຈເນາະ ວ່າມັນໜ້າຈະສຸກເຈົ້າໜ້ອຍໜຶ່ງເນາະ. ຕົ້ນນີ້ໜ້າຈະຍັງບໍ່ທັນສຸກເດີ້. ດຽວຂຶ້ນເມືອຢາມຕົ້ນ ມັນຈະສຸກເຈົ້າໜ້ອຍໜຶ່ງເນາະ. ທຸກຄົນ ໝາກໄມ້ໂຕນີ້ໜ້າຈະແມ່ນໜູຫວາຍກິນເນາະ. ໝາກໄມ້ເດີ ໜ້າຈະແມ່ນໂຕໜູຫວາຍກິນເນາະ. ຮ່ອງຮອຍສະສະຊາຍ. ເປັນກອງເປັນກອງເລີຍເນາະ. ເຫັນຮ່ອງຮອຍຄົບຢູ່ເນາະ ໝາກໄມ້ໂຕນີ້. ເບິ່ງຮ່ອງຮອຍມັນກໍຮູ້ເນາະວ່າມີສັດເຂົ້າກິນເນາະ. ເບິ່ງຫົນທາງມັນດ້ານແນວນີ້. ແຖວນີ້ມັນເຕີມສະເລີມໄມ້ເນາະ ສະເລີມໄມ້ແຖວເຮົາຈະຜ່ານມືໃຈຕົວມັນນັ່ງກ້ອງ. ທຸກຄົນ ຕອນນີ້ລື່ນນະກະໃກ້ຈະຮອດຕົ້ນມັນນັ່ງກ້ອງແລ້ວເນາະ. ຂຶ້ນມາອີກຈັກໜ້ອຍກໍຈະຮອດແລ້ວເນາະ. ຖ້າມາຢ້ຽມເບິ່ງເນາະວ່າມັນນັ່ງກ້ອງມັນຈະສຸກຫຼືບໍ່ເນາະທ່ານຜູ້ຊົມ. ກໍໄກເຕີບເນາະ ກ່ອນຈະຮອດຕົ້ນມັນນັ່ງກ້ອງເນາະ ໃຊ້ເວລາປະມານ 30 ກວ່ານາທີເນາະ 30 40 ນາທີເນາະ. ດຽວເລີຍໜ້ອຍຈະພາທ່ານຜູ້ຊົມຂຶ້ນມາເບິ່ງ. ຂຶ້ນແຍກເມືອທາງເທິງພຸ້ນເນາະ. ຫວ່າງສອງສາມມື້ນີ້ຝົນຕົກຟ້າລົມແຮງເນາະ ຕົ້ນກ້ວຍຕົ້ນນັ້ນກໍເລີຍລົ້ມ ລົ້ມລັບຫົນທາງໜ້ອຍໜຶ່ງເນາະ. ຝົນຕົກແຮງແລ້ວກໍມີໝາກເຫັບຕົກໜ້ອຍໜຶ່ງເນາະ ໝາກເຫັບໜ້ອຍໆຕົກໜ້ອຍໜຶ່ງເນາະ. ເບິ່ງຄືວ່າສຸກເຈົ້າແລ້ວເນາະ ຕົ້ນນີ້ເນາະ. ດຽວຂຶ້ນມາໃຈເບິ່ງວ່າຈະມີໝາກຫຼົ່ນຫຼືບໍ່. ຮອຍໝາກກູກເກົ່າ. ນີ້ທ່ານຜູ້ຊົມ ເລີ່ມສຸກແລ້ວເນາະທຸກຄົນ. ມະນາວກ້ອງກະຈະເປັນສີແດງໆນັ້ນນີ້ເນາະ ໃນມັນກໍຈະເປັນໂຍງ. ອັນນີ້ກໍຈະແມ່ນແກ່ນຫຼອດນັ້ນເນາະທ່ານຜູ້ຊົມ ແກ່ນຂາວໆ. ຕົວກະຮອກກິນທາງເທິງຫຼົ່ນມາ ແລ້ວກະຕົວໜູຫວາຍມັກຈະກິນທາງລຸ່ມ. ກະ ກໍນີ້ແຫຼະ ຕົ້ນເກົ່າຕົ້ນເດີມທີ່ເຮົາເຄີຍມາເຝົ້າເນາະ. ເຮົາກໍມານັ່ງເຝົ້າທຸກປີເນາະທຸກຄົນ. ມື້ນີ້ກໍລອງຂຶ້ນມາໄຈ້ກໍສຸກແລ້ວເນາະ. ເລີ່ມສຸກຫຼາຍ. ມີຫຼາຍຕົ້ນເນາະ ໝາກໜັງກອງເນາະທຸກຄົນ. ເຮົາລອງເລືອກມາເຝົ້າຕົ້ນນີ້ເນາະ. ເລືອກມາເຝົ້າກໍມີຮ່ອງຮອຍຄົນນັ່ງ ຮ່ອງຮອຍເຂົາເຈົ້ານັ່ງຢູ່ຂ້າງທາງຫັ້ນເນາະ. ເຂົາເຈົ້ານັ່ງເຝົ້າແນວມັນ ກະຮອກມັນຜ່ານມາ. ເຮົາກະເລີຍຫຍັບມານັ່ງລຸ່ມນີ້ໜ້ອຍໜຶ່ງເນາະ. ນັ່ງຖ້າເຝົ້າເບິ່ງວ່າຈະຍັງມີຕົວກະຮອກເຂົ້າມາກິນຫຼືບໍ່. ສຸກເຈົ້າເນາະ ໝາກໜັງກອງປີນີ້ເນາະ. ເບິ່ງຄືວ່າໝາກມັນຢາກດຳແລ້ວ.